ສະບາຍດີເນາະ ຄລິບນີ້ເຮົາກໍຈະມາສອນໃນການເຊື່ອມຕໍ່ຖານຂໍ້ມູນ ແລ້ວກໍສະແດງປະເພດອາຫານເນາະ. ກໍໃຫ້ມາຕໍ່ທີ່ໂປຣເຈັກຂອງເຮົາເລີຍ. ໃຫ້ເຂົ້າມາບ່ອນນີ້ເນາະ Solution Explorer. ຫຼັງຈາກນັ້ນໃຫ້ຄລິກຂວາໃສ່ຊື່ຂອງໂປຣເຈັກເຮົາເນາະ ເຂົ້າມາ Add ແລ້ວກໍເຂົ້າໂມດູນ. ມັນກໍຈະໄດ້ໂມດູນຂຶ້ນມາໜຶ່ງອັນ. ໂຕນີ້ກະຢາກຕັ້ງຊື່ຫຼືບໍ່ຕັ້ງກະແລ້ວແຕ່ທ່ານເນາະ. ໂຕນີ້ຂ້ອຍຈະປະໄວ້ເລີຍ ໃສ່ວ່າໂມດູນ 1 ແລ້ວກໍກົດ Add. ຂໍປັບບ່ອນນີ້ໃຫ້ມັນຫົດເຂົ້າກ່ອນເນາະ ເພື່ອໃຫ້ເຮົາເບິ່ງສະດວກ. ເຮົາກໍຈະໄດ້ໂມດູນມາໜຶ່ງອັນເນາະ. ໂຕນີ້ກໍໃຫ້ຂຽນຢູ່ເທິງຂອງໂມດູນນີ້ວ່າ import system.data.sql client ເນາະ. ໂຕນີ້ເຮົາຈະໃຊ້ງານກັບຖານຂໍ້ມູນ SQL ເຮົາຕ້ອງໄດ້ເອີ້ນຄລາສຂອງມັນເຂົ້າມາ. ຈາກນັ້ນກໍໃຫ້ປະກາດຕົວປ່ຽນເນາະ friend con as new SQL connection friend cmd as new SQL command ເນາະ friend adapter as new SQL data adapter dim ເນາະ con scr as string. ໂຕນີ້ກໍໄວ້ເກັບ connection string ເນາະ. ໃສ່ຄ່າວ່າງໄວ້ໃຫ້ມັນ. ຫຼັງຈາກນັ້ນກະ Enter ລົງມາເນາະເລັກນ້ອຍ ແລ້ວກະຂຽນວ່າ public sub connection ໃສ່ try catch ເນາະ. ໂຕນີ້ໃຫ້ພິມວ່າ msg box ເນາະ ex.message ຄວາມໝາຍວ່າຖ້າມັນມີ error ຫຍັງກໍໃຫ້ມັນສະແດງຂໍ້ຄວາມອອກມາ. ບ່ອນນີ້ໃຫ້ຂຽນວ່າ con ເທົ່າກັບ new SQL connection ເນາະ. ໂຕນີ້ໃຫ້ຂຽນວ່າ con str ແລ້ວກໍ con.open. ຫຼັງຈາກມີການເຊື່ອມຕໍ່ແລ້ວ ເຮົາຕ້ອງມີການປິດເນາະ ກໍໃຫ້ Enter ລົງມາ ແລ້ວກໍຂຽນວ່າ public sub close connection. ໂຕນີ້ກໍໃຫ້ໃສ່ try catch ຄືເກົ່າ. ໂຕນີ້ກໍໃສ່ວ່າ con ເທົ່າກັບ new SQL connection con str con.close. ໂຕນີ້ເນາະ ບ່ອນ connection string ເຮົາຈະຂຽນວ່າ data source ເທົ່າກັບ ຕໍ່ມາຈະເປັນຊື່ເຊີເວີເນາະ. ຖ້າທ່ານໃດບໍ່ຈື່ກໍໃຫ້ເຂົ້າມາທີ່ SQL Server. ໂຕນີ້ຈະເປັນຊື່ເຊີເວີຂອງເຮົາ. ວິທີງ່າຍໆ ຄືໃຫ້ກົດບ່ອນນີ້ ຈາກນັ້ນໃຫ້ຄລິກຂວາເນາະ copy. ຫຼັງຈາກນັ້ນໃຫ້ມາພາດໃສ່ນີ້ ຢ່າລືມເຄື່ອງໝາຍຈ້ຳຈຸດ. ຕໍ່ມາຂຽນວ່າ initial catalog ເທົ່າກັບ ຕໍ່ມາກໍຄືຊື່ຖານຂໍ້ມູນຂອງເຮົາ. ຊື່ຖານຂໍ້ມູນຂອງເຮົາແມ່ນໂຕນີ້ເນາະ ກໍໃຫ້ copy ເອົາ ແລ້ວກໍພາດໃສ່ເນາະ ແລ້ວກໍຢ່າລືມຈ້ຳຈຸດ. ຕໍ່ມາເນາະ integrated security ເທົ່າກັບ true. ໂຕນີ້ກໍເປັນການເຊື່ອມຕໍ່ກັບຖານຂໍ້ມູນເນາະ. ຖ້າມັນເຊື່ອມຕໍ່ບໍ່ໄດ້ ມັນກໍຈະສະແດງເມສເສດອອກມາ. ຕໍ່ມາເຮົາຈະມາສະແດງຂໍ້ມູນໃສ່ Data Grid View. ກໍໃຫ້ກັບມາທີ່ຟອມ. ຫຼັງຈາກນັ້ນໃຫ້ຄລິກຂວາເນາະ ເຂົ້າ View Code. ໂມ ບ່ອນນີ້ກໍຕ້ອງໄດ້ import ເນາະ system.data.sqlclient ເຂົ້າມາ. ຫຼັງຈາກນັ້ນໃຫ້ຂຽນວ່າ private sub show data ຫຼືວ່າ show category ກໍໄດ້ເນາະ ແລ້ວແຕ່ ໃສ່ try catch. ຕົວນີ້ກໍໃຫ້ເອີ້ນໃຊ້ sub connection ທີ່ເຮົາສ້າງໄວ້ເນາະ ແລ້ວກໍ close ກໍຄືມີການເປີດ ແລ້ວກໍມີການປິດເນາະ ສ່ວນໂຄດເຮົາຈະຂຽນຢູ່ໃນລະຫວ່າງກາງນີ້. ຊື່ connection ຕົວນີ້ແມ່ນຊື່ທີ່ເຮົາຂຽນຢູ່ໂມດູນນີ້ ໂຕ close connection ກໍເຊັ່ນກັນ. ຕໍ່ມາເຮົາຈະຂຽນວ່າ dim sql string ເທົ່າກັບ ເຊັດຄ່າວ່າງໄວ້ໃຫ້ມັນ select from tbl underscore category ເນາະ cmd ເທົ່າ new sql command sql connection ຕົວນີ້ເນາະ ຮູບແບບທີ່ເຮົາຂຽນແມ່ນຂຽນແບບ ADO.NET. ຕໍ່ມາກໍໃຫ້ຂຽນວ່າ adapter ເທົ່າ new sql data adapter dim ds as new dataset adapter dot fill ກໍຄືເຮົາຈະເອົາຂໍ້ມູນນັ້ນເຂົ້າມາຍັດໄວ້ໃນ dataset ເນາະ. ຫຼັງຈາກນັ້ນໃຫ້ຂຽນວ່າ dgv category dot data source ເທົ່າກັບ ds dot table 0. ຫຼັງຈາກນັ້ນເຮົາຈະເອີ້ນໂຕ show category ນີ້ໄວ້ໃນ form load ເນາະ. form load ກະວິທີເອີ້ນ form load ກະມີສອງວິທີເນາະ. ໜຶ່ງກໍຄືກົດບ່ອນນີ້ ແລ້ວກໍມາເລືອກເປັນ form load ເນາະ ໃຫ້ຊອກຫາຄຳວ່າ load ບ່ອນນີ້ ຫຼືອີກບ່ອນໜຶ່ງກໍຄືໃຫ້ double click ເຂົ້ານີ້ເລີຍ. ຈາກນັ້ນກໍຂຽນໃສ່ວ່າ show category. ໂອເຄເນາະ ລອງມາຣັນເບິ່ງ ກົດ start. ຕົວນີ້ໃຫ້ສັງເກດວ່ານະ ຕົວນີ້ຈະແມ່ນ field ຢູ່ຖານຂໍ້ມູນຂອງເຮົາ. ສະແດງວ່າການເຊື່ອມຕໍ່ຖືກຕ້ອງ. ຕົວນີ້ຈະແມ່ນຊື່ field ຂອງເຮົາເນາະ ບ່ອນນີ້ກໍຄືກັນ. ເຮົາຈະມາຕິກບ່ອນນີ້ອອກ. ວິທີກໍໃຫ້ເຂົ້ານີ້ເນາະ ກົດເຂົ້າ Data Grid View ແລ້ວກໍເຂົ້າມາບ່ອນນີ້. ຕົວນີ້ກໍໃຫ້ຕິກອອກໝົດເລີຍ ແລ້ວມາລອງຣັນເບິ່ງໃໝ່. ສັງເກດວ່າມັນຈະເປັນຫ້ອງຂາວໆ ຢູ່ນີ້ຈະຫາຍໄປ. ຕໍ່ມາເຮົາຈະມາ format ເນາະ format ຄໍລັມນີ້ໃຫ້ມັນເປັນພາສາລາວ. ວິທີກະໃຫ້ເຂົ້າມາໂຄດ ໃສ່ວ່າ private sub format grid view ເນາະ ໃສ່ try catch. ໃຫ້ຂຽນວ່າ with dgv category dot column ຕົວນີ້ໃສ່ຊື່ຄໍລັມເນາະ category id dot header text. Text ຕົວນີ້ຈະເປັນຂໍ້ຄວາມພາສາລາວທີ່ເຮົາຈະໃຫ້ມັນສະແດງໃນ Data Grid View ເນາະ. ເຮົາໃສ່ວ່າລະຫັດ. ໂຕຕໍ່ມາກະ copy ເລີຍກໍໄດ້ເນາະ. ໂຕນີ້ໃຫ້ໃສ່ວ່າ category name ຊື່ໝວດອາຫານ ຫຼືເຮົາໃສ່ແບບໃດ? ອັນນີ້ເຮົາໃສ່ປະເພດອາຫານເນາະ. ກັອບເອົາປະເພດອາຫານຢູ່ນີ້ກໍໄດ້. ຫຼັງຈາກນັ້ນເນາະ ໃຫ້ copy ເອົາ format Grid View ນີ້ເອົາມາໄວ້ລຸ່ມຂອງໂຕນີ້ເນາະ ກໍພາດໃສ່ເລີຍ. ກໍລອງມາຣັນເບິ່ງ ສັງເກດວ່າມັນກໍຈະເປັນພາສາລາວແລ້ວ. ສ່ວນເຮົາຢາກໃຫ້ມັນຍືດອອກມາເນາະ ຕົວຢ່າງວ່າເຮົາຢາກຂະຫຍາຍມັນ ກໍມີແຕ່ມາຕື່ມໂຄດໃສ່ບ່ອນນີ້. ເຮົາຢາກຟໍແມັດຄໍລັມຕົວໃດ ກໍໃຫ້ກັອບປີ້ເອົາຄໍລັມນັ້ນ ໃສ່ວ່າ y ຄືຄວາມກວ້າງໃຫ້ມັນເທົ່າກັບ ລອງໃສ່ເບິ່ງປະມານ 200 200 ກໍໄດ້ປະມານນີ້ 210 ເນາະ ລອງເບິ່ງ. ໂອເຄ ກໍປະມານນີ້ກໍໄດ້ເນາະ ໃຜຢາກປັບອອກມາອອກ ສ່ຳນີ້ກໍໄດ້ເນາະ ທ່ານໃດຢາກປັບກໍມີແຕ່ຍືດອອກມາຕື່ມກໍໄດ້. ສຳລັບຄລິບວິດີໂອການສະແດງຂໍ້ມູນຂອງປະເພດອາຫານກໍຖືວ່າໝົດເທົ່ານີ້ເນາະ. ຄລິບຕໍ່ໄປເຮົາຈະມາເຂົ້າໂຕນີ້ເລີຍ ກໍຄືບັນທຶກປະເພດອາຫານ. ດຽວເຮົາໝາຍໂຕທີ່ເຮົາຂຽນແລ້ວໄວ້ກ່ອນເນາະ ຢ້ານຫຼົງ. ໃສ່ສີໄວ້ກໍໄດ້. ໂອເຄເນາະ ພົບກັນຄລິບຕໍ່ໄປ.